ສະບາຍດີ ມາພໍ້ກັນໃນຊ່ອງຄົນທຳມາຫາກິນເນາະ. ອ້າວ ມື້ນີ້ເຮົາຊິມາແປງປາຈອມເນາະ ຫຼັງຈາກເຮົາໝັກເກືອໄວ້ແລ້ວ. ອັນນີ້ຫົວສີໄຄເຮົາກໍຊິຕາກແຫ້ງເນາະ ຕາກແຫ້ງແລ້ວກໍມາຊອຍ ຊອຍ ຊອຍເນາະ ຊອຍແລ້ວເຮົາກໍຊິມາຂົ້ວ ມາຂົ້ວໃຫ້ມັນຫອມໆ ໃຫ້ມັນເຫຼືອງໆ ແລ້ວກໍຊິເອົາມາໃສ່ຄົກເນາະ ແລ້ວກໍທຸບກະທຽມໃສ່ ກະທຽມໃສ່ ແລ້ວກໍຕຳຫົວສີໄຄໃຫ້ມັນແດກໆເນາະ ຫົວສີໄຄໂຕເຮົາຂົ້ວເມື່ອກີ້ເນາະ ໂຕເຮົາຂົ້ວໂຕແລ້ວເນາະ ຕຳໃຫ້ມັນມົນ ແລ້ວກໍມາປອກກະທຽມໃສ່ບາດນີ້. ແລ້ວກໍມາຕຳ ຕຳ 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 ຄົນເດ ຄົນເດ ມັນເຂົ້າເນື້ອເຂົ້າໜັງເນາະ ແລ້ວກໍຈະມາຕື່ມແຕ່ແປ້ງນົວເດີ ເກືອ ເພາະວ່າເຮົາໝັກໄວ້ແລ້ວເນາະ ໝັກປາໄວ້ແລ້ວ ໃສ່ແຕ່ແປ້ງນົວ ແລ້ວກໍເອົາປາມາໃສ່ບາດນີ້ນະ. ອັນນີ້ຄືວ່າຂ່າມັນເນາະ ແຕ່ວ່າປານີ້ດິບເດີ ປາເດີ ຖືວ່າຫຼັງຈາກເຮົາປຸງແລ້ວ ເຮົາມາຂ່າຄາວມັນແລ້ວກໍຊິໝັກໄວ້ມື້ອື່ນຈັ່ງກິນໄດ້ເນາະ. ໂອ້ ຫົວສີໄຄບໍ່ພໍເນາະ ເຮົາຕື່ມຫົວສີໄຄຕື່ມ ຫົວສີໄຄກໍຊິຫອມຂະໜາດ ຫຼັງຈາກເຮົາຂົ້ວເນາະ ຊິໄດ້ກິ່ນຫອມໆ ມື້ອື່ນກິນໄດ້ ສາມາດກິນໄດ້ເນາະ ປະໄວ້ຄືນໜຶ່ງເນາະ. ງາມໆ ເຮັດເອງ ແຊບໆເນາະ ເຮັດເອງກິນເອງເນາະ. ຂໍຂອບໃຈ ຝາກກົດໄລກົດແຊເດີ.